ເປັນຫຍັງຜູ້ຍິງຈຶ່ງມັກຕົກເປັນເຫຍື່ອໃນຄະດີຄາດຕະກຳ? ບໍ່ວ່າຈະເກີດຂຶ້ນໃນປະເທດໃດໆ ເຂດໃດກໍແລ້ວແຕ່ 99% ແມ່ນຜູ້ຍິງຕົກເປັນເຫຍື່ອ. ແລ້ວເຮັດໃດຈຶ່ງເປັນແບບນັ້ນ? ຂ້ອຍເປັນຄົນໜຶ່ງທີ່ມັກຟັງເລື່ອງລາວຄະດີທີ່ມັນເກີດຂຶ້ນໃນໂລກເຮົາເນີ້ຍ ທີ່ເປັນຄະດີຈິງໆ. ຫຼາຍຊ່ອງທີ່ເອົາຄະດີຕ່າງປະເທດ, ຫຼາຍໆປະເທດໃນໂລກນີ້ມາເລົ່າເນາະ, ຂ້ອຍຕິດຕາມຕະຫຼອດເລີຍ. ເຫດຜົນທີ່ຕິດຕາມຍ້ອນຫຍັງ? ບໍ່ໄດ້ເປັນຄົນທີ່ມັກຄວາມຮຸນແຮງ ແລະ ບໍ່ໄດ້ສະໜັບສະໜູນເລື່ອງນີ້. ເຫດຜົນດຽວເລີຍທີ່ຕິດຕາມຄື ຢາກຈະສຶກສາ ແລະ ຫາວິທີທີ່ຈະເຊບຕົນເອງກັບຄົນທີ່ເຮົາຮັກ. ຖ້າເກີດມື້ໃດມື້ໜຶ່ງທີ່ເຮົາພາຄົນທີ່ເຮົາຮັກໄປທ່ຽວຕ່າງບ້ານຕ່າງເມືອງຕ່າງແຂວງ ຫຼື ຕ່າງປະເທດຕ່າງທະວີບຫຍັງກໍແລ້ວແຕ່, ເຮົາຈະໄດ້ມີພູມຄຸ້ມກັນໃນກໍລະນີຕ່າງໆ ວ່າມັນເປັນຊ່ອງໂຫວ່ໃນຄະດີນັ້ນຄະດີນີ້ທີ່ເຮົາເຄີຍຟັງມາ. ແລະ ລ່າສຸດທຸກຄົນ, ປະມານອາທິດແລ້ວອາທິດກ່ອນເນີ້ຍ, ຂ້ອຍໄດ້ເຫັນຂ່າວທີ່ສະເທືອນໃຈ ຄືຜູ້ຍິງທີ່ເປັນຊາວລາວໄປຂາຍແຮງງານ, ໄປເຮັດວຽກຢູ່ປະເທດໄທ ແລ້ວຄົບກັບຜູ້ບ່າວຄົນໄທ ແລະ ສຸດທ້າຍຜູ້ບ່າວຄົນໄທເນີ້ຍກໍຜູ້ຍິງຄົນລາວ. ແລະ ລ່າສຸດມັນມານີ້ເລີຍ ຄືຜູ້ຊາຍກັບຜູ້ຍິງທີ່ເປັນແຟນກັນຢູ່ ສປປ ລາວເນີ້ຍ ເຂົ້າໄປເຮັດວຽກຢູ່ຝັ່ງປະເທດໄທ ແລະ ສຸດທ້າຍກໍຄືຝ່າຍຜູ້ຊາຍທີ່ເປັນແຟນເນີ້ຍຄາດຕະກຳ ແລ້ວກໍຫັ່ນເປັນຊິ້ນໆ ໃສ່ຖົງຢາງດຳໄປຖິ້ມຢູ່ຕາມແຄມບຶງ. ມັນໂຫດຮ້າຍທຸກຄົນ. ລູກຜູ້ຍິງເຂົາເຈົ້າເກີດມາ ເຂົາບໍ່ເໝາະສົມ, ເຂົາບໍ່ຄູ່ຄວນທີ່ຈະໄດ້ຮັບເຫດການຮ້າຍໆແບບນັ້ນໃນຊີວິດເຂົາ. ຫຼືລູກຜູ້ຊາຍບາງຄົນນະ, ຢ້ຳວ່າບາງຄົນ, ເຈົ້າບໍ່ມີສິດທີ່ຈະພາກຊີວິດໃຜກໍແລ້ວແຕ່. ແລ້ວເຫດການເຫຼົ່ານີ້ ຂ້ອຍຈະບອກເລີຍວ່າ ເປັນຫຍັງຜູ້ຍິງຈຶ່ງມັກເປັນຝ່າຍຖືກກະທຳ ຫຼື ເປັນເຫຍື່ອ ແລ້ວເຮົາຈະມີວິທີການຈັດການແນວໃດ? ຂ້ອຍກໍເປັນຜູ້ຊາຍຄົນໜຶ່ງເນາະ, ແລ້ວຂ້ອຍຫຼັງຈາກທີ່ເບິ່ງຄະດີ ສຶກສາຄະດີມາຫຼາຍໆເຄສເລີຍ ເກີນປະມານເກືອບ 500 ຄະດີ, ຫຼາຍໆຊ່ອງທີ່ຂ້ອຍເບິ່ງ ແລ້ວຂ້ອຍເບິ່ງແບບເນີ້ຍມາຫຼາຍປີແລ້ວ. ແລ້ວຂ້ອຍຢາກຈະເຮັດຄລິບເນີ້ຍເພື່ອມາເຕືອນສະຕິຜູ້ຍິງວ່າ ໃນເມື່ອເຮົາຮູ້ແລ້ວວ່າຜູ້ຍິງ 99% ມີໂອກາດສຸ່ມສ່ຽງທີ່ຖ້າຄູ່ກໍລະນີເກີດຂຶ້ນກັບເຮົາເນີ້ຍ ເຮົາອາດຈະຕົກເປັນເຫຍື່ອ, ເຮົາອາດຈະເປັນຜູ້ສູນເສຍ, ບໍ່ຫຼາຍກໍໜ້ອຍເຖິງຂັ້ນເສຍຊີວິດ ຄືກັບຫຼາຍໆຄະດີທີ່ຜ່ານມາ. ຂ້ອຍຢາກຈະບອກວ່າ ແລ້ວເຮົາຈະມີວິທີການຈັດການແນວໃດ, ແກ້ໄຂແນວໃດ ຫຼື ເລືອກຄູ່ຊີວິດແນວໃດ ເພື່ອໃຫ້ຕົວເຮົາເນີ້ຍປອດໄພ ແລະ ມີຄວາມສ່ຽງໜ້ອຍທີ່ສຸດທີ່ຈະຈົບຊີວິດລົງແບບນັ້ນ. ຂ້ອຍຈະໃຫ້ທຣິກນະ ໃນການເລືອກຜູ້ຊາຍທີ່ຈະມາຢູ່ຄຽງຂ້າງເຈົ້າ ທີ່ຈະເຮັດໃຫ້ເຈົ້າໝັ້ນໃຈໃນລະດັບໜຶ່ງເລີຍວ່າ ຄົນຄົນເນີ້ຍຈະບໍ່ເປັນຜູ້ທີ່ກໍ່ຄະດີອາຊະຍາກຳ ຫຼື ພາກຊີວິດເຮົາຢ່າງແນ່ນອນ. ໜຶ່ງເລີຍຄືໃຫ້ເຈົ້າຕັດອອກເລີຍນະ ກຸ່ມຄົນທີ່ອາລົມຮຸນແຮງ, ເວລາຜິດຖຽງກັນໜ້ອຍໜຶ່ງໃຊ້ກຳລັງຕົບຕີເຈົ້າ, ບໍ່ວ່າຈະຕົບຕີເລັກໆນ້ອຍໆກໍແລ້ວແຕ່, ຖ້າຕີຄັ້ງໜຶ່ງປະມານນີ້ ປະມານສົມມຸດວ່າຕີຄະແນນຄວາມໜັກຢູ່ທີ່ 1/10 ນະ, ຄັ້ງທີສອງອາດຈະ 2 ຫຼື 3/10, ຄັ້ງທີສາມອາດຈະ 4 ຫຼື 5/10, ຄັ້ງທີສີ່ອາດຈະປະມານ 7/10 8/10 ຫຼື ໃຜຈະຮູ້ ຄັ້ງທີຫ້າ ຄັ້ງທີຫົກ ອາດຈະເປັນການພລີຊີບຂອງເຈົ້າກໍເປັນໄດ້. ຄົນທີ່ໂມໂຫໂທໂສ, ຄົນທີ່ຄວບຄຸມສະຕິບໍ່ໄດ້, ຄົນທີ່ອາລົມຮຸນແຮງແບບເນີ້ຍ ເຂົາບໍ່ມີການຢັບຢັ້ງຊັ່ງໃຈ. ເພາະສະນັ້ນ ຖ້າຕັດໄດ້ຕັດ. ຖ້າເຈົ້າຍັງບໍ່ທັນມີແຟນ, ເຈົ້າຖືວ່າໂຊກດີ, ເຈົ້າຈະໄດ້ເອົາເກນເນີ້ຍໄປເລືອກຄູ່ຊີວິດ ຫຼື ແຟນຂອງເຈົ້າ ວ່າຝ່າຍຊາຍເນີ້ຍອາລົມແບບນີ້ບໍ່. ອັນນີ້ຄືເກນແລກເລີຍນະ, ໂມໂຫໂທໂສ ອາລົມຮຸນແຮງເນີ້ຍສ່ຽງສຸດ. ມື້ໃດມື້ໜຶ່ງທີ່ເຈົ້າເວົ້າຫຍັງ ຫຼື ເຮັດຫຍັງທີ່ຜິດໃຈລາວແບບຮຸນແຮງອະ, ເຈົ້າອາດຈະສິ້ນຊີບໃນຕອນນັ້ນເລີຍກໍເປັນໄດ້. ເພາະສະນັ້ນ ເຈົ້າບໍ່ອາດຈະຮູ້ໄດ້ວ່າອາລົມຂອງລາວຈະຂຶ້ນຍາມໃດ ມື້ໃດ ແລະ ອາລົມຂອງລາວຂຶ້ນນັ້ນນະ ເຈົ້າຈະເຈັບໜ້ອຍ ຫຼື ເຈັບຫຼາຍ ຫຼື ເຈົ້າຈະຍັງມີຊີວິດຢູ່ ຫຼື ບໍ່ມີຊີວິດ. ໃນເຫດການນັ້ນໆທີ່ລາວໂມໂຫໂທໂສ. ແລະ ປະເພດທີສອງເລີຍນະ ຖ້າຕັດໄດ້ຕັດ ກຸ່ມຄົນທີ່ເຂົ້າໄປຫຍຸ້ງກ່ຽວກັບປະເພດສິ່ງເສບຕິດ. ປະເພດເນີ້ຍ ຄືເມື່ອເຂົາເຈົ້າເສບສິ່ງເສບຕິດໄປແລ້ວ ເຂົາຈະເປັນຄົນທີ່ມັກໃຊ້ຄວາມຮຸນແຮງຢູ່ແລ້ວ. ເພາະຫຍັງ? ເພາະສິ່ງເສບຕິດມັນຈະເຮັດໃຫ້ເຂົາຂາດສະຕິ, ຂາດຄວາມຢັບຢັ້ງຊັ່ງໃຈ, ບໍ່ມີເຫດ, ບໍ່ມີຜົນ. ໃນຊ່ວງທີ່ຢາ ຫຼື ສິ່ງເສບຕິດນັ້ນນະ ທີ່ເຂົາເຈົ້າເສບ, ທີ່ເຂົາເຈົ້າດູດ, ທີ່ເຂົາເຈົ້າກືນ, ທີ່ເຂົາເຈົ້າກິນເຂົ້າໄປ ມັນອອກລິດນະ ເຂົາຈະຄວບຄຸມຕົວເອງບໍ່ໄດ້ເລີຍ. ນີ້ຄືປະເພດທີສອງ, ປະເພດຄົນທີ່ຫຍຸ້ງກ່ຽວກັບສິ່ງເສບຕິດເນີ້ຍ ໂດຍສະເພາະຜູ້ຊາຍ. ຜູ້ຍິງທີ່ບໍ່ທັນມີແຟນ ຫຼື ມີແຟນແລ້ວກໍພິຈາລະນາເອົາເອງເນາະ. ຂ້ອຍບໍ່ມີສິດໄປຫຍຸ້ງກ່ຽວກັບຊີວິດໃຜທັງໝົດທັງສິ້ນ, ແຕ່ຂ້ອຍເປັນຫ່ວງລູກຜູ້ຍິງ ກໍເລີຍຢາກຈະເຕືອນຜ່ານຄລິບໆນີ້. ແລະ ປະເພດທີສາມຄືຫຍັງ? ປະເພດກຸ່ມຄົນທີ່ມີສອງບຸກຄະລິກະພາບ. ຜູ້ຊາຍທີ່ມີສອງບຸກຄະລິກະພາບ ຕໍ່ໜ້າຝູງຊົນ ຫຼື ຕອນທີ່ລາວບໍ່ໄດ້ມີສິ່ງມາກະທົບກະເທືອນໃຈ ຫຼື ບໍ່ໄດ້ຜິດຖຽງກັນ ຫຼື ບໍ່ທັນໄດ້ດື່ມແອລກໍຮໍ ສິ່ງມຶນເມົາຫຍັງກໍແລ້ວແຕ່, ແລ້ວລາວເປັນຄົນດີ ເປັນຄົນແບບແນວໜຶ່ງອະ ນິໄສຄືແບບເນີ້ຍ ໂອເຄເລີຍ. ແຕ່ຖ້າດື່ມແອລກໍຮໍໄປໜ້ອຍໜຶ່ງປຶບ ຫຼືວ່າມີຫຍັງກະທົບກະເທືອນຈິດໃຈປຶບ ປ່ຽນເລີຍ ໜ້າມືຫຼັງມື. ກາຍເປັນຜີຮາຊາຕານອີກຄົນໜຶ່ງ. ຈາກເປັນຄົນດີໆ ເມົາມາແລ້ວກັບກາຍເປັນຜີຮາຊາຕານ, ປ່ຽນເປັນຄົນລະຄົນເນີ້ຍ ແລ້ວໃຊ້ກຳລັງ ແລ້ວຄວບຄຸມສະຕິບໍ່ໄດ້ເນີ້ຍ ປະເພດທີສາມເນີ້ຍ ໜັກຄືກັນ. ເຈົ້າໄປຢູ່ໃກ້ສຸ່ມສ່ຽງທີ່ເຈົ້າຈະໂດນຄືກັນ. ເພາະສະນັ້ນ ນີ້ຄືປະເພດ ສາມປະເພດຄົນຫຼັກໆເລີຍທີ່ເປັນຜູ້ຊາຍ ທີ່ເພດຍິງຄວນທີ່ຈະເຊບຕົວເອງໄວ້. ຖ້າເປັນໄປໄດ້ບໍ່ຄົບຍິ່ງດີ. ຖ້າວ່າຄົບຢູ່ແລ້ວ ແລະ ຮັກຫຼາຍເລີກບໍ່ໄດ້ ເຈົ້າກໍອາດຈະມີເຕັກນິກວິທີການໃນການທີ່ເຊບຕົວເອງ, ດູແລຕົວເອງ ວ່າໃນຂະນະທີ່ເຂົາເຈົ້າຄວບຄຸມຕົວເອງບໍ່ໄດ້ ເຈົ້າຄວນຈະເຮັດແນວໃດ? ໃນຂະນະທີ່ເຂົາເຈົ້າເກີດອາການແບບເນີ້ຍ ທີ່ມັນສຸ່ມສ່ຽງ ເຈົ້າຈະມີວິທີການປ້ອງກັນແນວໃດ? ເຈົ້າກໍຄວນທີ່ຈະສຶກສາຫາວິທີການໄວ້ວ່າ ຄວນຈະຮັບມືກັບເຫດການແບບເນີ້ຍແນວໃດເນາະ. ເພາະສະນັ້ນ ນີ້ຄືຄລິບທີ່ຂ້ອຍຢາກຈະໃຫ້ຜູ້ຍິງເນີ້ຍແຊໄປໃຫ້ກັນຟັງ ຫຼື ຜູ້ໃດທີ່ແບບມີລູກມີຫຼານທີ່ເປັນຜູ້ຍິງເນີ້ຍ ທີ່ກຳລັງຄົບຜູ້ຊາຍແບບນີ້ແບບນີ້ ຫຼື ຍັງກຳລັງເບິ່ງໃຈກັນໄປ ແຊໄປໃຫ້ເຂົາເຈົ້າໄດ້ເຫັນ ເພາະວ່າເຮົາບໍ່ສາມາດຮູ້ໄດ້ ອະນາຄົດຄືສິ່ງທີ່ບໍ່ແນ່ນອນ, ສິ່ງທີ່ແນ່ນອນທີ່ສຸດຄືຄວາມບໍ່ແນ່ນອນ. ເພາະສະນັ້ນແລ້ວ ກັນໄວ້ດີກວ່າແກ້ ເພາະຖ້າມັນແຍ່ ເກີດເຫດການແບບນີ້ຂຶ້ນມາແລ້ວ ຊີວິດເຮົາບໍ່ມີແລ້ວຢູ່ໃນໂລກນີ້. ຄົນທີ່ຈະທຸກໜັກທີ່ສຸດບໍ່ແມ່ນຄົນທີ່ລົງມືຕົວພວກເຈົ້າ, ແຕ່ຈະເປັນພໍ່ແມ່ພີ່ນ້ອງທີ່ເຂົາເຈົ້າອຸ້ມທ້ອງເຈົ້າມາ, ທີ່ເຂົາເຈົ້າລ້ຽງດູປ້ອນເຂົ້າປ້ອນນ້ຳ ເຊັດຂີ້ເຊັດຍ່ຽວເຈົ້າມາ ຈົນໃຫຍ່ຈົນໂຕ, ແລ້ວມາໃຫ້ຜູ້ຊາຍຄົນຄົນໜຶ່ງເນີ້ຍ ລັງແກແລ້ວລັງແກອີກ, ຢຽດຢາມແລ້ວຢຽດຢາມອີກ, ທຸບຕີແລ້ວທຸບຕີອີກ, ສຸດທ້າຍມາເຈົ້າ. ຂ້ອຍວ່າມັນບໍ່ແຟ. ເພາະສະນັ້ນ ຝາກຂໍ້ຄິດນີ້ໄວ້ໃຫ້ເອື້ອຍນ້ອງຍິງເອົາໄປພິຈາລະນາ ແລະ ເຊບຕົວເອງໃຫ້ດີທີ່ສຸດ.